ທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຈັດຂຶ້ນໃນວັນທີ 14 ພະຈິກ 2025 ທີ່ພະທາດຫຼວງວຽງຈັນ, ໂດຍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ມວນຊົນເຂົ້າຮ່ວມ. ໃນການຈັດພິທີຂໍໄຟສັກສິດ ແລະ ທວນໄຟສັກສິດຈາກພະທາດຫຼວງທີ່ສັກສິດແຫ່ງນີ້ ເພື່ອໃຫ້ກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວຂອງຄະນະນຳກິລາ, ຄະນະນັກກິລາຈາກບັນດາກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນໃນຂອບເຂດທົ່ວປະເທດ. ພ້ອມກັນນີ້ກໍເພື່ອພ້ອມກັນພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນຂອງການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍສີສັນ ໃຫ້ມີຄວາມອຸດົມສົມບູນ, ເພື່ອສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາ ໃຫ້ກາຍເປັນນັກກິລາລະດັບຊາດ, ເພື່ອເຂົ້າຮ່ວມການແຂ່ງຂັນໃນລະດັບອະນຸພາກພື້ນ ແລະ ສາກົນ. ພ້ອມກັນນັ້ນ ກໍເພື່ອສືບຕໍ່ຊຸກຍູ້ ແລະ ພັດທະນາຂະບວນການກິລາລາວຢູ່ພາຍໃນປະເທດ ໃຫ້ມີຄວາມເຂັ້ມແຂງ, ເປັນການສ້າງຂະບວນການຟົດຟື້ນ ແລະ ຕໍ່ເນື່ອງ. ສະນັ້ນ, ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນຄັ້ງນີ້ ໃຫ້ປະສົບຜົນສຳເລັດຢ່າງຈົບງາມ. ຫຼັງຈາກນັ້ນກໍໄດ້ມີການແລ່ນທວນໄຟສັກສິດ, ເຊິ່ງເລີ່ມຈາກທ່ານ ທອງສະລິດ ມັງໜໍ່ເມກ ນຳພາຂະບວນແຫ່ແລ່ນທວນໄຟ, ໂດຍເລີ່ມຈາກຈຸດທີ 1 ແລ້ວມອບທວນໄຟໃຫ້ທ່ານ ອະນຸພາບ ຕຸນາລົມ ນຳພາຂະບວນສືບຕໍ່ຈາກຈຸດທີ 2 ແລະ ມອບຕໍ່ໃຫ້ທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ນຳພາຂະບວນສືບຕໍ່ຈາກຈຸດທີ 3 ແລະ ມອບທວນໄຟໃຫ້ຂະບວນນັກກິລາ ສືບຕໍ່ແລ່ນຕາມເສັ້ນທາງທີ່ໄດ້ກຳນົດໄວ້, ຕາມເສັ້ນທາງຖະໜົນກຳແພງເມືອງ, ຖະໜົນ 13 ໃຕ້, ເຂົ້າສູ່ສະໜາມກິລາແຫ່ງຊາດຫຼັກ 16 ເພື່ອນຳທວນໄຟໄປໄວ້ຫ້ອງເກັບຮັກສາທີ່ສະໜາມກິລາແຫ່ງຊາດຫຼັກ 16.